ໃຊ້ຈ່າຍ ຄ່າໃຊ້ຈ່າຍຫັ້ນເອື້ອຍຈ່າຍລວມໄປມື້ທີ່ແລ້ວຫັ້ນເສຍ 10 ລ້ານ. ເສຍ 10 ລ້ານ. ທຳອິດຫັ້ນໝໍເພິ່ນວ່າອັນໃສ່ເລນ 4 ລ້ານ 5 ເພິ່ນ ເລນມັນເປັນຂອງແທ້ໂຕນີ້ຫະ ຖ້າໃສ່ເລນທຳມະດານີ້ບໍ່ໄດ້ ຕາເພິ່ນເສຍແຮງ ໝໍແນະນຳ ໃຫ້ໃສ່ເລນ 4 ລ້ານ 5 ສອງເລນຫັ້ນ ຜູ້ທີ່ 9 ລ້ານ 9 ລ້ານ ບາດນີ້ລວມທັງຄ່າຢູກຄ່າຢາ ເພິ່ນໃຫ້ຈ່າຍ 10 ລ້ານ. ເອື້ອຍກໍຈ່າຍໄປເລີຍ 10 ລ້ານ. ໂດຍ ລະບາດນີ້ຫັ້ນມື້ຊິກັບອອກມາ ເພິ່ນກໍຈັດຄ່າຢູກຄ່າຢາໃຫ້ອີກ ລວມທັງຄ່າລົດຄ່າລາງມາບ້ານ ຜູ້ທີ່ເສຍອີກລ້ານໜຶ່ງ ມື້ຊິກັບມາ. ອໍ ຜູ້ທີ່ເປັນ 11 ລ້ານ 11 ລ້ານ. ບາດນີ້ຂຶ້ນມາໄດ້ 2 ອາທິດ ເພິ່ນນັດໃຫ້ລົງໄປກວດຄືນ ເອື້ອຍກັບພໍ່ກໍພາກັນລົງໄປ ແລ້ວຈ່າຍຄ່າຢາ 500,000 ລວມທັງຄ່າຢູກຄ່າລົດຄ່າລາງກັບບ້ານ ກັບໄປກັບມາ ກໍປະມານລ້ານໜຶ່ງ ຜູ້ດີລວມໆນີ້ໝົດ 12 ລ້ານ. ໂທ້ເນາະພີ່ນ້ອງ ພາກັນຂີ່ລົດເຂົ້າມາ ລິບເຂົ້າມາພີ່ນ້ອງເນາະ. ໂອ້ ເຂົ້າມາໃນບ້ານໂພນພາງ ແລ້ວກໍມາທາງບ້ານນ້ອງສິນໄຊ ຜ່ານມາພີ້ພີ່ນ້ອງເນາະ. ຖືວ່າໄກເຕີບພີ່ນ້ອງ ແທ້ຈິງນະ ມັນກໍເຊິ່ງກັບນີ້ແຫຼະ ແຖວນາແພກນີ້ແຫຼະ ບໍ່ຕາວ່າ ແຕ່ວ່າໂຄ້ງ ໂຄ້ງ ໂຄ້ງ ໂຄ້ງກ່ຽວໄປຊີ້ເນາະ. ພໍດີຊົ່ວໂມງໜຶ່ງກັບ 7 ນາທີພີ່ນ້ອງເນາະ ຮອດຈຸດໝາຍປາຍທາງຈາກທາງແວ່ລົງມາເນາະ ທາງແວ່ບ້ານສາວພອນພີ່ນ້ອງເອີຍ. ປາດໂທ້ ໄກເຕີບ. ເອົາ ເວົ້າແລ້ວກໍເຂົ້າເລື່ອງກັນເລີຍພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ທາງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ລູກປ້າອາ ຢູ່ທາງໃກ້ທາງໄກ ທາງຝັ່ງໄທຝັ່ງລາວ ທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະທາງບ່າວຕ້າເນາະ ເດີນທາງມາຫາພໍ່ຕູ້ຄົນໜຶ່ງພີ່ນ້ອງເອີຍ. ເພິ່ນກະໄດ້ໂທຂໍຄວາມຊ່ວຍເຫຼືອວ່າຊັ້ນເນາະ. ແຕ່ກ່ອນນັ້ນພໍ່ຕູ້ເພິ່ນໄປຜ່າຕັດພີ່ນ້ອງເນາະ ໄປຜ່າຕັດສາຍຕາ ແລະບໍ່ເຫັນຮຸ່ງວ່າຊັ້ນເນາະ ແລະກໍເລີຍໂທຫາທາງທີມງານພີ່ນ້ອງເນາະ ເຂົ້າມາເບິ່ງແດ່ເນາະ. ບາງທີທາງພໍ່ຕູ້ເພິ່ນມີທາງອອກເນາະ ຫຼືວ່າເພິ່ນໄດ້ຮັບການຊ່ວຍເຫຼືອວ່າຊັ້ນ. ເອົາ ກໍເລີຍພາກັນຕັດສິນໃຈເນາະ ນຳເຂົ້າມາເບິ່ງເນາະ ຮອດເຮືອນຮອດຊານພໍ່ຕູ້ເພິ່ນແລ້ວພີ່ນ້ອງເອີຍເນາະ. ເຮືອນພໍ່ຕູ້ເພິ່ນຢູ່ນີ້ແຫຼະ ກະບ້ານຫ້ວຍບໍ່ ຊື່ບ້ານນີ້ ບ້ານຫ້ວຍບໍ່? ບ້ານຫ້ວຍພີ່ນ້ອງເນາະ ເມືອງອາດສະພັງທອງບໍ່? ບ້ານຫ້ວຍ ເມືອງອາດສະພັງທອງ ແຂວງສະຫວັນນະເຂດພີ່ນ້ອງເອີຍ. ກະບ່າວຕ້າກໍບໍ່ຮູ້ໄດ໋ເນາະ ວ່າຈັ່ງໃດຈັ່ງໃດ ເພາະວ່າເພິ່ນໂທຕິດຕໍ່ທາງບ່າວແສນພີ່ນ້ອງເນາະ. ໄດ້ຍິນແຕ່ບ່າວແສນວ່າໄປວ່າຊັ້ນເນາະ ເຂົ້າໄປຫາພໍ່ຕູ້ເພິ່ນ ມີຊາວບ້ານເພິ່ນເນາະ ຂໍຄວາມຊ່ວຍເຫຼືອມາວ່າຊັ້ນ ວ່າພໍ່ຕູ້ເພິ່ນບໍ່ເຫັນຮຸ່ງ ແລະໃຫ້ເຂົ້າໄປເບິ່ງແດ່ເນາະ. ເອົາ ຈັ່ງຊັ້ນກໍຊິພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງນຳກັນເນາະ ວ່າເປັນຈັ່ງໃດເນາະ ເລື່ອງລາວຂອງເພິ່ນ ແລ້ວກໍໃຫ້ພໍ່ແມ່ພີ່ນ້ອງ FC ເນາະ ພິຈາລະນາເບິ່ງເນາະ ວ່າເປັນຈັ່ງໃດຈັ່ງໃດ ກໍຖາມເບິ່ງນຳກັນນີ້ແຫຼະ ແລ້ວກໍໄປເບິ່ງອາການນຳກັນພີ່ນ້ອງເນາະ ເພາະວ່າບ່າວຕ້າກໍບໍ່ເຄີຍເຂົ້າມາພີ່ນ້ອງເອີຍ. ໄປຊະເນາະ ໂທ້ ຈັກປີ ບ່າວຕ້າກໍຍັງບໍ່ໄດ້ຖາມຊ້ຳເດ້ ຈັກພໍ່ຕູ້ເພິ່ນຊື່ອີ່ຫຍັງພີ່ນ້ອງເອີຍ. ມີແຕ່ວ່າເພິ່ນຂໍຄວາມຊ່ວຍເຫຼືອ ເພິ່ນບໍ່ເຫັນຮຸ່ງວ່າຊັ້ນພຸ້ນເນາະ. ເອົ້າ ສະບາຍດີເດີທາງທີມງານເຮົາ. ໂອ້ຍ ສະບາຍດີພີ່ນ້ອງເນາະ. ອັນໃດຊະ ບ່າວແສນ ແນມຫຍັງ? ໂອ້ ໃຜຂຽນເລີຍ. ເອົ້າ ໃຜລັກຂຽນໃສ່ລົດຂ້ອຍນີ້? ລົດຄັນນີ້ມີເມຍ. ບັດໝາຍເຫດ ມີເມຍແລ້ວຜູ້ບ່າວບາດ. ເອົ້າ ບໍ່ເຜີຍເດ້ ສີມືວ່າ. ໂອ້ ພີ່ເດ້ຊະ ບ່າວແສນ ບໍ່ເຜີຍບໍ່ຂຽນນີ້ ສີມືບ່າວແສນເລີຍ. ເນາະ ໂອ້ຍ ຊັ້ນແຫຼະເພິ່ນວ່າ ຢ້ານແຕ່ບໍ່ຮູ້ວ່າມີເມຍເນາະ. ເອົ້າ ເຮັດບາດນີ້ ພາກັນຫຼິ້ນຂີ້ດິນບາດ ເອົາໄປມາ ແລ້ວຈົກຫູດັງໜ້ອຍ ລົດ. ບ່າວ ຢ່າໄປຂຽນບ່າວເຕ້ຍໄດ໋ເນາະ ບ່າວຕ້າ ເພິ່ນບໍ່ຮູ້ເດ້ວ່າ. ໄປຊະເນາະ ພາຂ້ອຍເຂົ້າໄປໄດ້ກະເນາະ. ເນາະ ໄປ ບ່າວວຽດ ມາ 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 ຈັບກ້ອງຈັບຫຍັງນຳກັນນີ້. ນີ້ເນາະ ເຮືອນເພິ່ນຢູ່ໜ່ວຍ 05 ພີ່ນ້ອງເນາະ ເຮືອນເລກທີ 61 ວ່າຊັ້ນ. ໂດຍ ສະບາຍດີເດີພໍ່ເດີ. ໂດຍ ທັງພໍ່ທັງແມ່ເນາະ. ຂໍໂທດໄປໃສ່ແມ່ກໍໄດ້. ເອົາ ຖ້າພໍ່ ອັນນີ້ແມ່ເຖົ້າອີກເນາະ. ແມ່ເຖົ້າ. ໂອ້ ໃຫ້ກວຍເຂົ້າພາຂວັນເນາະ ນັ່ງສະລຸສະລ້ອຍຢູ່. ໄມ້ ໄມ້ກໍເພິ່ນຍ່າງ ພະເຈົ້າ ຢຽບຢູ່ນຳບໍ່ໄດ້ຈັບ. ເບິ່ງ ວ່າຊັ້ນ ຂ້ອຍຊິເອົາກະຕິກຂ້ອຍ. ເອົາກະຕິກບໍ່? ອຶບ. ມານຳກັນສີ່ຄົນມື້ນີ້ກໍໄດ້. ແມ່ນ ຖາມຂ່າວຄາວພ້ອມກັນນີ້ແຫຼະ ວ່າຊັ້ນ. ມີໂອກາດໄດ້ຂຶ້ນມາທາງນີ້. ໂດຍ ໂດຍ ໂດຍ. ຂອບໃຈຜູ້ໃຫຍ່ໃຈດີທີ່ມາຖ່າຍທຳເຮົາ ທີ່ມາສຳພາດເອື້ອຍກັບພໍ່ແມ່ກໍດີໃຈ. ເຈົ້ານີ້ບໍ່ເປັນຄົນໂທຫາບ່າວແສນ? ໂດຍ. ໂອ້ ສາວນີ້ແຫຼະ. ວ່າຢູ່ບ່າວແສນລາວໄປຮູ້ທາງມາແຕ່ໃສ ຄືໄປລິບໆ ວ່າຊັ້ນ. ເບິ່ງຕະຫຼອດ. ໃສ່ໄມ ຂໍອະນຸຍາດເດີ ວ່າຊັ້ນນີ້. ໂດຍ. ວ່າຈັກທາງແທ້ ໄປລິບໆ ເລີຍນະ. ຂໍອະນຸຍາດເດີ ປະຕູເດີ. ເຈົ້າ ເຈົ້າ ເຈົ້າ. ອ່ະ ກໍເປັນເທື່ອແລກ ຫຼືວ່າຄັ້ງແລກ ພີ່ນ້ອງເນາະ ເຂົ້າມາກໍໄດ້ ເຂົ້າມາ ທາງບ່າວແສນກໍໄດ້ຮັບສາຍຈາກທາງເອື້ອຍເພິ່ນນັ້ນແຫຼະ ເພິ່ນວ່າໂທຂໍຄວາມຊ່ວຍເຫຼືອແດ່ວ່າຊັ້ນນະ ເປັນໄປໄດ້ບໍ່ ຫຼືວ່າຈັ່ງໃດເນາະ. ໂດຍ. ທາງເຮົາກໍມາຖ່າຍທຳ ເພື່ອໃຫ້ພີ່ນ້ອງເພິ່ນເບິ່ງ ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກ່ອນ ວ່າເປັນຈັ່ງໃດ ທີ່ໄປທີ່ມາເປັນແບບໃດເນາະ. ໂດຍ. ມີແຕ່ເຂົ້າເລື່ອງເລີຍແຫຼະ. ໂດຍ ໂດຍ. ວ່າອັນ ໃຫ້ທາງເອື້ອຍນະເລົ່າສູ່ຟັງເນາະ ທີ່ໄປທີ່ມາຕັ້ງແຕ່ເລີ່ມແລກເປັນຈັ່ງໃດຊີ້ນະ. ທີ່ໄປທີ່ມາຕອນແລກ ອັນບອກຊື່ພໍ່ຕູ້ກ່ອນກໍໄດ້ເນາະ. ເອົາພໍ່ຕູ້ຫຍັງກ່ອນ? ຊື່ພໍ່ໜຸ່ມມື້ໃດກໍ ຊື່ພໍ່ກໍຄືພໍ່ລຸນ ຫຼືວ່າພໍ່ເຖົ້າລຸນ ພໍ່ເຖົ້າໄລ ພໍ່ຂອງເອື້ອຍ ເອື້ອຍນີ້ຊື່ໄລ ພໍ່ນີ້ຊື່ລຸນ. ອໍ ໄລ ເລີຍເປັນຮ້ອງພໍ່ໄລ. ໃນໝູ່ບ້ານຮ້ອງວ່າພໍ່ເຖົ້າໄລ ແມ່ເຖົ້າໄລ. ອໍ ເອົາມືລົງໂລດບາດນີ້ຕູ້ເອີຍ. ພໍ່ນີ້ກະເປັນຕາບໍ່ເຫັນຮຸ່ງ ກະແຕ່ຊ່ວງເດືອນ 5 ເດືອນ 6 ເດືອນ 7 ແຕ່ວ່າຊ່ວງນັ້ນກະເຫັນຢູ່ ໄປໄຮ່ໄປນາໄດ້ ແຕ່ໄປໄຮ່ໄປນາປົກກະຕິ ຈົນວ່າດຳນາແລ້ວ ພໍ່ເລີຍບໍ່ເຫັນຮຸ່ງ. ອໍ ພໍ່ໄປບໍ່ໄດ້ ບາດນີ້ຢູ່ແຕ່ໃນເຮືອນ ພໍ່ໄປບໍ່ໄດ້ເລີຍ. ໂດຍ. ແຕ່ກ່ອນນີ້ເຮັດວຽກເຮັດງານປົກກະຕິເນາະ. ປົກກະຕິ ພໍ່ບໍ່ເຄີຍຢູ່ເຮືອນ ພໍ່ໄປນາໄປໄຮ່ ເຮັດຮົ້ວເຮັດສວນ. ອາຍຸຈັກປີແລ້ວພໍ່ເພິ່ນ? ປະມານ 70 ເນາະ. ອໍ ຊິເຂົ້າ 70 ກໍບໍ່ຈຳບໍ່ໄດ້. ເອົາ ຫຼືໃດໆ ລະຫວ່າງ 60 ປາຍ. ແລ້ວພໍຮອດເດືອນ 9 ຮອດວັນທີ 26 ເດືອນ 9 ປີ 2025 ເລີຍຕັດສິນໃຈຂາຍຄວາຍໂຕໜຶ່ງ ມີຄວາຍໂຕດຽວ ຄອບຄົວນີ້ກໍມີຄວາມທຸກຍາກ. ຂາຍຄວາຍໂຕດຽວໄປຜ່າຕັດຕາພໍ່ ພໍ່ກໍບໍ່ເຫັນຮຸ່ງ ບໍ່ດີຂຶ້ນເລີຍ. ຖ້າຜິດພາດປະການໃດກໍຂໍໂທດຂໍອະໄພທ່ານໝໍທີ່ເບິ່ງແຍງດູແລຜ່າຕັດໃຫ້ກໍດີ ບໍ່ໄດ້ເວົ້າລ່ວງເກີນ ເວົ້າຕາມຄວາມຈິງ. ແຕ່ວ່າຜ່າຕັດແລ້ວເປີດຕາ ມື້ເຊົ້າຮຸ່ງມາໄດ້ຄືນໜຶ່ງເປີດຕາ ພໍ່ບໍ່ເຫັນເລີຍ. ພໍ່ມອດເລີຍ. ເປີດຕາວະ ມື້ແລກກໍບໍ່ເຫັນເລີຍ. ບໍ່ເຫັນເລີຍ ມອດເລີຍ ມາກໍງົມມາ ເຂົ້າກໍປ້ອນອີກ. ແຕ່ຕອນຊິໄປຜ່າຕັດນີ້ເຫັນຢູ່ບໍ່? ເຫັນຢູ່. ໂອ້ ເຫັນພໍລາງໆ. ພໍລາງໆ ພໍເປັນເງົາ. ເອົາ ຫຼັງຈາກຮູ້ຊ່ວຍນະ ຈາກຮູ້ຊ່ວຍ ອໍ ຮູ້ຊ່ວຍນີ້ ຕອນລາວຊິໄປຜ່າຕັດນະ ເຫັນລາງໆເນາະ. ຕັດສິນໃຈຜ່າຕັດສອງຕາເດ້. ອໍ ລາວແບບວ່າຍັງເຫັນຢູ່ຊີ້ນະ ເຫັນ ພໍລາວໆເນາະ. ແຕ່ວ່າຜ່າຕັດເລີຍກໍຍັງບອດເລີຍຊີ້ນະ. ອໍ ບາດນີ້ພັງປະຕູລາວບັດຜ່າຕັດເບິດສອງ. ໝໍເອົາຕາດຽວບັດ ເອົາຕາດຽວ ເພິ່ນກໍວ່າມັນກະເຊື່ອມໃສ່ກັນ ຈໍປະສາດມັນເສຍ ເພິ່ນ ຢາແຈ້ງບັດແຮງບອດຊ້ຳເນາະ. ໂອ້ ບອດຊ້ຳ. ແມ່ຜ່າຕັດເດືອນ 2 ເຈົ້ານີ້ເຫັນຮຸ່ງ ຜ່າຕັດແລ້ວ ແມ່ເຫັນ ແມ່ຜ່າເບື້ອງດຽວ ແມ່ເຫັນຮຸ່ງເບື້ອງດຽວ ເບື້ອງໜຶ່ງແມ່ຍັງບໍ່ທັນໄດ້ເຫັນ. ແມ່ເຫັນເບື້ອງດຽວ ແມ່ເຫັນເບື້ອງດຽວ ເຫັນເບື້ອງດຽວຕອນນີ້. ໂດຍ. ແລ້ວກໍພໍແລ້ວ ຢາກເຫັນຄືແມ່ ແມ່ໄປ ພໍ່ຫັ້ນຊິເຫັນແຈ້ງຄືແມ່. ແຕ່ວ່າທາງແມ່ນີ້ເຫັນປົກກະຕິ ເບິດສອງເລີຍບໍ່? ບໍ່ ຜ່າຕັດເບື້ອງດຽວ ເບື້ອງນີ້ຍັງບໍ່ທັນໄດ້ຜ່າ ເຫັນເບື້ອງດຽວນີ້ ເບິ່ງເຮັດນີ້ແຫຼະ. ໂດຍ. ແມ່ເບິ່ງ ຄືຕອນນີ້ນະບໍ່ເຫັນຫຍັງເລີຍແມ່ນບໍ່? ບໍ່ເຫັນຫຍັງເລີຍ. ບໍ່ເລີຍ ບໍ່ເຫັນ. ບໍ່ເຫັນ ມິດຈິງໆ. ມັນເປັນສີ ມັນເປັນສີແບບໃດ? ເປັນເງົາໜ້ອຍໜຶ່ງ ເປັນສີແບບໃດ? ບໍ່ແມ່ນສີມືດບໍ່? ມັນເປັນແບບ ສີບໍ່ໄດ້ ສີບໍ່ໄດ້ ເພິ່ນຖາມ. ສີມັນໝອກ ເປັນຄວັນ ເປັນຫຍັງ ເປັນໝອກ. ອໍ ຊ່ຳລູກນັ່ງນີ້ກໍບໍ່ເຫັນເລີຍບໍ່ພໍ່ນີ້? ໄດ້ຍິນແຕ່ສຽງເນາະ. ໄດ້ຍິນແຕ່ສຽງນີ້ແຫຼະ. ສຽງລົດມາສອງຄັນ. ມາສອງຄັນ ກໍມີແຕ່ນ້ອງ ເຮົາວ່ານ້ອງ. ຄືນ້ອງລົດມາໃກ້ ຄິດຢູ່ໃນໃຈນອນ ເຈົ້າຈະອາບນ້ຳກໍນອນພິງແດດ ນອນຢູ່ຫັ້ນ ພິງແດດ. ເຮົາໄດ້ ເຮົາບໍ່ເຫັນລູກເຮົາກໍ ແມ່ນ. ໄປມາມັນກໍລຳບາກ ຄືເວົ້າແຫຼະເນາະ. ລຳບາກ. ນ້ຳກະຕົ້ມໃຫ້ອາບ ນີ້ບໍ່ໄດ້ອາບນ້ຳເຢັນອີກ. ຕົ້ມອາບ. ໂດຍ ອັນນີ້ບໍ່ໄດ້ວ່າລ່ວງເກີນທ່ານໝອກທ່ານໝໍເພິ່ນດອກ ໄປຜ່າຕັດຢູ່ອັນທາງໃດເກາະ? ໂຮງໝໍແຂວງສະຫວັນນະເຂດ. ໂອ້ ໂຮງໝໍຕາແຂວງສະຫວັນນະເຂດເຮົານີ້ແຫຼະ. ແຕ່ ບໍ່ໄດ້ເວົ້າລ່ວງເກີນທ່ານໝໍດອກ ເວົ້າຕາມຄວາມຈິງ. ໂດຍ ຊິແລ້ເນາະ. ເອື້ອຍແລະພໍ່ແລະແມ່ກໍຂໍໂທດຂໍອະໄພ. ຊິແລ້ນະ ບັດຜູ້ເຫັນກໍເຫັນ ຄືແມ່ຕູ້ແລ້ວເນາະ. ພໍ່ຕູ້ໂຈຍລາວກໍໄປເຫັນຮຸ່ງຢູ່ຫັ້ນໄດ໋. ແຕ່ໝໍເພິ່ນກໍແນະນຳຢູ່ ເພິ່ນກໍວ່າເຮັດຜ່າຕັດນີ້ກໍສ່ຽງ ເພິ່ນວ່າ 50-50 ເພາະເພິ່ນນີ້ມີຄວາມດັນຂຶ້ນຕາ. ສ່ຽງ ເພິ່ນກໍແນະນຳອະທິບາຍໃຫ້ຮູ້ ແຕ່ວ່າສ່ຽງໄປພ້ອມໆກັນ ໝໍເພິ່ນກໍວ່າແນວນີ້ແຫຼະ. ຖ້າຜ່າຕັດແລ້ວ ຈໍປະສາດຕາເພິ່ນດີກັບຄືນມາ ເພິ່ນອາດຈະມອງເຫັນໄດ້ ໝໍແນະນຳແບບນີ້. ລະເລີຍຕັດສິນໃຈສ່ຽງ. ເວົ້າແລ້ວກະ ຜ່າກະມີຄວາມສ່ຽງ ບໍ່ຜ່າກະມີຄວາມສ່ຽງກັນເນາະ. ບໍ່ຜ່ານີ້ກະຄືສ່ຽງບອດ ລົວໆ ບອດໂດຍທີ່ບໍ່ໄດ້ມີການຮັກສາ. ບາດນີ້ນີ້ ໂຕສ່ຽງນີ້ ຖ້າວ່າຜ່າແລ້ວມັນດີກໍແມ່ນແຈ້ງອີ່ຫຼີ. ຖ້າວ່າບຸນເຮົາບໍ່ນີ້ກໍແມ່ນມອດສະໜິດ. ໂອ້ຍເນາະ. ແພດໝໍເພິ່ນກໍເວົ້າຈະແຈ້ງແລ້ວເນາະ. ເອີ ໝໍເພິ່ນບອກຢູ່ ແລ້ວ ເຂົ້າໃຈທ່ານໝໍເພິ່ນຢູ່. ໂດຍ ແລະທີ່ໃຫ້ພວກລູກໆມາມື້ນີ້ນີ້ແມ່ນຢາກໃຫ້ ຈຸດປະສົງແບບ ໃດ? ແມ່ນໆ ແມ່ນ. ຈຸດປະສົງກະຄັນເປັນໄປໄດ້ກະຢາກໃຫ້ແກ້ໄຂຕາພໍ່ຄືນ. ແຕ່ວ່າໂຮງໝໍແຂວງສະຫວັນນະເຂດເຮົານີ້ເພິ່ນຈະອາດເຮັດໃຫ້ບໍ່ໄດ້ແລ້ວ. ໂອ້ ເພາະວ່າເຄີຍໄປມາແລ້ວ. ໂດຍ ນີ້ບາດນີ້ເນາະ ຕັ້ງໃຈ ແລະຊິມີທາງໃດແດ່ສະ ບ່າວແສນ ບາດນີ້ ບ່ອນທີ່ ຂ້ອຍກໍບໍ່ເຄີຍ ເນາະ ມີແຕ່ສະຫວັນຫັ້ນເນາະ. ເອົາຊັ້ນເນາະ ຝາກພໍ່ແມ່ພີ່ນ້ອງ FC ແລະແນະນຳມາເບິ່ງເນາະ ມີທາງໃດແດ່? ກໍຄືແບບວ່າ ຖ້າວ່າຄືໂຮງໝໍສະຫວັນນະເຂດນີ້ເພິ່ນ ຄືເພິ່ນໄປມາແລ້ວເນາະ. ໂດຍ ແຕ່ບັດນີ້ຖ້າວ່າມີທາງໃດທາງໝ່ອງໃດໝ່ອງໜຶ່ງທີ່ວ່າເພິ່ນອັນໃດກໍ ແມ່ນ ລອງແນະນຳມາເບິ່ງເນາະ. ຖ້າວ່າຫາກວ່າແນະນຳມາແລ້ວ ບາດນີ້ຖ້າວ່າບຸນພໍ່ຕູ້ເພິ່ນເນາະ ມີຜູ້ສົດຜູ້ຊ່ອຍ ຢາກ ໂອ້ ເນາະ ພາພໍ່ຕູ້ເພິ່ນລອງໄປຢູ່ບ່ອນຫັ້ນບ່ອນນີ້ກໍຈັ່ງວ່າກັນຊີ້ນະ. ແຕ່ວ່າຢູ່ທາງສະຫວັນ ແມ່ນ ແຕ່ວ່າພໍ່ຕູ້ເພິ່ນບັດຢູ່ສະຫວັນນີ້ລອງມາແລ້ວ. ບັດຄືແມ່ຕູ້ນີ້ກໍແຈ້ງຢູ່ສະຫວັນເດ້ນີ້. ແຈ້ງ ແຈ້ງແຕ່ເບື້ອງທີ່ບໍ່ໄດ້ຜ່າຕັດ ເບື້ອງ ຜ່າຕັດນີ້ ເທົ່າໃດກໍອັນທີ່ວ່າຄ່າໃຊ້ຈ່າຍ? ຄ່າໃຊ້ຈ່າຍຫັ້ນ ເອື້ອຍຈ່າຍລວມໄປມື້ທີ່ແລ້ວຫັ້ນເສຍ 10 ລ້ານ. ເສຍ 10 ລ້ານ. ທຳອິດຫັ້ນໝໍເພິ່ນວ່າອັນໃສ່ເລນ 4 ລ້ານ 5 ເພິ່ນ ເລນມັນເປັນຂອງແທ້ໂຕນີ້ຫະ. ຖ້າໃສ່ເລນທຳມະດານີ້ບໍ່ໄດ້ ຕາເພິ່ນເສຍແຮງ ໝໍແນະນຳໃຫ້ໃສ່ເລນ 4 ລ້ານ 5 ສອງເລນຫັ້ນ ຜູ້ທີ່ 9 ລ້ານ 9 ລ້ານ. ບາດນີ້ລວມທັງຄ່າຢູກຄ່າຢາ ເພິ່ນໃຫ້ຈ່າຍ 10 ລ້ານ. ເອື້ອຍກໍຈ່າຍໄປເລີຍ 10 ລ້ານ. ໂດຍ ລະບາດນີ້ຫັ້ນ ມື້ຊິກັບອອກມາ ເພິ່ນກໍຈັດຄ່າຢູກຄ່າຢາໃຫ້ອີກ ລວມທັງຄ່າລົດຄ່າລາງມາບ້ານ ຜູ້ທີ່ເສຍອີກລ້ານໜຶ່ງ ມື້ຊິກັບມາ. ຜູ້ທີ່ເປັນ 11 ລ້ານ 11 ລ້ານ. ບາດນີ້ຂຶ້ນມາໄດ້ 2 ອາທິດ ເພິ່ນນັດໃຫ້ລົງໄປກວດຄືນ ເອື້ອຍກັບພໍ່ກໍພາກັນລົງໄປ ແລ້ວຈ່າຍຄ່າຢາ 5 ແສນ ລວມທັງຄ່າຢູກ ຄ່າລົດຄ່າລາງກັບບ້ານ ກັບໄປກັບມາ ກໍປະມານລ້ານໜຶ່ງ. ຜູ້ທີ່ລວມໆນີ້ໝົດ 12 ລ້ານ. ໂດຍ ສະເພາະເງິນຂາຍຄວາຍຕົວດຽວຂອງພໍ່ຫັ້ນໄດ້ 11 ລ້ານ. ກໍຖືວ່າຊິປົວໃສ່ກັບຕານີ້ເພິ່ນເລີຍ. ໂດຍ ໂດຍ ຂາຍຄວາຍຕົວໜຶ່ງເພື່ອມາປົວຕາ. ໂດຍ ໄປໂຮງຕານີ້ແຫຼະ ກໍມາກໍເລີຍບໍ່ແຈ້ງ. ເພາະວ່າຈັກຊິໄປໃສອີກບາດນີ້ເນາະ ພີ່ນ້ອງເນາະ. ໂອ້ຍ ຖ້າວ່າ ຂໍອະນຸຍາດ ເອື້ອຍຂໍອະນຸຍາດ ຖ້າວ່າປົວພໍ່ບໍ່ໄດ້ ເອື້ອຍຢາກຂໍຊ່ວຍເຫຼືອຕໍ່ ແບບວ່າເອື້ອຍຢາກໃຫ້ເທພື້ນເຮືອນ ແລ້ວກໍຂໍຫ້ອງນ້ຳ ຢາກໄດ້ຫ້ອງນ້ຳ ຫ້ອງນ້ຳຈັກຫຼັງ ແລ້ວກໍເທພື້ນເຮືອນ ແລ້ວກໍເຮືອນໃຫ້ພໍ່ກັບແມ່ມີຫ້ອງໜຶ່ງ ເພາະເພິ່ນບໍ່ໄດ້ຂຶ້ນລົງ ຂຶ້ນລົງ. ໂອ້ ເພິ່ນຍາກລຳບາກ ຕາເພິ່ນບໍ່ເຫັນ ພໍບໍ່ໄດ້ງຸ້ມໆເທົາໆໄປ ຖ່າຍໜັກຖ່າຍເບົາ. ໂອ້ ມາຕະລາງຫັ້ນນະ ນີ້ຄືບໍ່ມີຫ້ອງນ້ຳ ລົງກະຈູງ ບໍ່ມີຫ້ອງນ້ຳກໍບໍ່ມີ. ຊິລົງກະຈູງລົງ ມັນລຳບາກຕົວເຮືອຂຶ້ນເຮືອລົງເນາະ. ໂອ້ຍ ອັນນີ້ຄື ກໍຫ້ອງໜຶ່ງ ກໍຫ້ອງໜຶ່ງ ແລ້ວກໍເທພື້ນເນາະ. ໂດຍ. ອັນນີ້ຄືເອື້ອຍເພິ່ນບໍ່ໄດ້ເວົ້າອ້ອມຄ້ອມໃດ໋ພີ່ນ້ອງເນາະ ເພິ່ນເວົ້າໃນສິ່ງທີ່ເພິ່ນຢາກໄດ້ມາໂລດເນາະ. ບໍ່ໄດ້ວ່າເວົ້າບ່າຍບ່ຽງເນາະ ໃນສິ່ງທີ່ເພິ່ນຢາກໄດ້ເພິ່ນສື່ອອກມາ. ໂດຍ. ເອົາ ກໍຖືວ່າແບບຕາມທີ່ເພິ່ນວ່າແຫຼະເນາະ. ທີ່ວ່າກຳລັງ ກໍຄືຢາກໃຫ້ຄວາມສະດວກ. ແມ່ນ ໃຫ້ຄວາມສະດວກໃຫ້ແກ່ພໍ່ກັບແມ່. ຂຶ້ນກະຈູງຂຶ້ນ ລົງກະຈູງລົງ. ຄືທາງເອື້ອຍ ບໍ່ໄດ້ເນາະ. ເຮັດຊິສ້າງໃຫ້ກະ ເອື້ອຍກໍບໍ່ມີ ເອື້ອຍກໍບ້ານເວົ້າລະຄອບຄົວເອື້ອຍ. ໂດຍ. ໂອ້ ຄອບຄົວເອື້ອຍຕ່າງຫາກວ່າຊະ. ເອື້ອຍຢູ່ບ້ານຕໍ່ໜ້າຫາບ້ານອາຈານນະ. ບ້ານສາວອນນະ ບ້ານເອື້ອຍ ເອື້ອຍຢູ່ນຳຜົວ ເອື້ອຍຢູ່ນຳຜົວ. ໂດຍ ໂດຍ ສະແດງວ່າຍັງຢູ່ສອງເຖົ້າບໍ່ນີ້? ມີລູກສາວເພິ່ນຢູ່ນາ ເພິ່ນໄປໄປມາມາ. ລູກສາວກັບລູກເຂີຍຢູ່ເຮືອນເນາະ ມື້ເພິ່ນມາ ມື້ເພິ່ນນອນໄຮ່ນອນນາແດ່. ໃຫ້ທາງພໍ່ແມ່ກັນທາງ ອາດຈະນອນນາ ແບບວ່າບໍ່ຄືກັນວ່າຊັ້ນຊະ. ໂດຍ ເພິ່ນກະພໍແຕ່ກຸ້ມເຈົ້າຂອງເນາະ. ໂດຍ. ແລະບັດນີ້ເອື້ອຍເພິ່ນກໍເລີຍເນາະ ຖ້າວ່າຜົວບໍ່ມີເງິນຄ່າຊຸມຮັກສາປົວ ຫຼືວ່າຖ້າຜູ້ຫຼັກຜູ້ໃຫຍ່ທ່ານໃດເນາະ ຢາກຊົດຊ່ວຍໃນດ້ານນີ້ຊີ້ນະ ຫຼືວ່າ ໂອ້ຍເນາະ ພໍແລ້ວເນາະ ຖືວ່າໄປຫາໝົດຫາໝໍກໍຢ້ານບໍ່ດີບໍ່ເຊົາ ຢາກຊົດຊ່ວຍເລື່ອງຫ້ອງນ້ຳ ຫຼືວ່າເທພື້ນ ແລ້ວກໍກໍ່ໃຫ້ລາວຫ້ອງໜຶ່ງ ກໍສາທຸ ລາວວ່າເນາະ. ໂດຍ ສາທຸ. ໄດ້ຢູ່ໄດ້ເຊົາ. ແມ່ນ ເນາະ. ແຕ່ວ່າກໍເພິ່ນຊິຕ້ອງການຢາກໄດ້ຕົວນີ້ນະ ຫຼືວ່າ ເພື່ອຄວາມສະດວກສະບາຍຂອງພໍ່ກັບແມ່ເນາະ ບໍ່ຢາກໃຫ້ຂຶ້ນລົງເນາະ. ແມ່ນ. ຄັນວ່າແກ້ໄຂໄດ້ນີ້ ຄັນລູກວ່າມີທາງແກ້ໄຂໄດ້ ຢາກໃຫ້ມັນແຈ້ງນີ້ກໍຢາກເບິ່ງ. ສາທຸແລ້ວເນາະ. ໂດຍ. ສຳຄັນກໍຄື ຢາກໃຫ້ແກ້ໂຕນີ້ນີ້ ຄັນແມ່ນແກ້ໄດ້ຫັ້ນນະ. ໂດຍ. ຢາກໃຫ້ພໍ່ກັບມາມອງເຫັນອີກຈັກຄັ້ງ. ກໍປົກກະຕິກໍຄືທາງພໍ່ເພິ່ນກໍມາຊ່ຳນີ້ກໍຍັງຄືວ່າ ເຫັນ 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 ຍັງໜຸ່ມກວ່າຕູ້ໂຈ້ຍອີກຈັກເນາະ. ແມ່ນ. ຕູ້ໂຈ້ຍ ຫ້ວຍ ຕູ້ໂຈ້ຍຕອນນັ້ນນະ ເຈົ້າທີ່ ຮະ ພາໄປ ແຕ່ວ່າຜູ້ນັ້ນບັດຢ້ານວ່າເນື້ອໜັງໃຫ້ມັນເນາະ ຢ້ານຜູ້ເຄີຍຄືບ່າວສາລີກັບຊຸມຂ້ອຍເນາະ. ມາຕູ້ເອົາໝົດລົງກໍໄດ້ ເທົ່າໃດກໍ 14 ລ້ານນະ. ໂດຍ ໂດຍ ໄດ້ຢູ່ ໄດ້ຢູ່ 7 ລ້ານ. ມັນ 7 ລ້ານ ໄດ້ຢູ່ ປ່ຽນເລນໃໝ່ເດ້ ຜ່າຕັດປ່ຽນເລນໃໝ່ເດ້ 7 ລ້ານ. 7 ລ້ານ. ເພິ່ນວ່າຊິດີຢູ່. ອັນນີ້ວ່າ 4 ລ້ານ 5 ບໍ່? 4 ລ້ານ 5 ແມ່ຫັ້ນໃສ່ເລນທຳມະດາຫັ້ນ 8 ແສນ ແຕ່ໄລ່ລວມຄ່າຢູກຄ່າຢາແມ່ຫັ້ນ ທັງຄ່າລົດຄ່າລາງກໍປະມານ 3 ລ້ານປາຍນີ້ແຫຼະ ເອື້ອຍພາໄປເຮັດປີທີ່ແລ້ວນີ້ຫາ. ເພາະວ່ານັ້ນກໍທາງລູກເຂີຍເພິ່ນກໍເປີດມາພຸ້ນກໍເຫັນແລ້ວນະ. ວັນນີ້ຕອນມາສົ່ງຢູ່ບ້ານນີ້ເປັນສາລະວິນບາດນີ້ ເປັນວິນບາດນີ້. ແມ່ກໍເປີດມາກໍເຫັນ ເຫັນແຈ້ງໝົດເລີຍໃນໂຮງໝໍຫັ້ນ ຕົ້ນໄມ້ຕົ້ນຕອກເຫັນໝົດເລີຍ. ເພິ່ນໃຫ້ນັບ ອັນໝາກໝີ່ກະນັບກະຖືກສີ່ໜ່ວຍ. ໂອ້ຍ ເຈົ້າຈະໄປຊ່າງເວົ້າມື້ເລກອອກໄດ້ ເຮົາຊື້ເລກແທ້ໆ ຊະວະ. ບໍ່ຊິ ເອົາຕູ້ເພິ່ນໄປ ແມ່ນເນາະ. ແຕ່ວ່າຖືກເລກອີ່ຫຼີກໍຊິໄດ້ນຳຢູ່ເນາະ. ໂຍ ສີ່ໜ່ວຍ ເພາະວ່າອັນນີ້ ຊິໄດ້ພາໄປຫາໝໍອີກເນາະ. ແມ່ນ ນີ້ລູກເວົ້າຫຍອກເດີເນາະ. ແຈ້ງມັນຮຸ່ງກໍດີໃຈນຳເນາະ. ພີ່ນ້ອງເອີຍ ກະນັ້ນແຫຼະທີ່ເຮົາມາມື້ນີ້ກະມາຖ່າຍມາຖາມສຳພາດເບິ່ງກ່ອນເນາະ ວ່າ ແມ່ນ ເປັນມາແນວໃດ ເຮົາກໍຍັງບໍ່ໄດ້ມາເຫັນຕົວຈິງ ໄດ້ຍິນແຕ່ທາງເອື້ອຍເພິ່ນເວົ້າສູ່ຟັງ. ແມ່ນ ແລ້ວກະເນາະ ກະບໍ່ທັນມີດອກວ່າຜູ້ນັ້ນຜູ້ນີ້ຊິຊ່ອຍຊີ້ນະ. ຖ້າເຮົາບໍ່ມາຖ່າຍບໍ່ມາຖາມ ກໍບໍ່ມີຜູ້ໃດຮູ້ຜູ້ໃດເຫັນ ແລ້ວກໍບໍ່ມີການຊ່ວຍເຫຼືອໃດ. ບັດນີ້ກະພໍ ໂດຍ ພໍຖ່າຍລົງໄປເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດເພິ່ນຊ່ອຍກໍສາທຸນຳເນາະ. ກະສິ່ງທີ່ຊຸມລູກມາ ຫຼືວ່າໄປແຕ່ລະໝ່ອງແຕ່ລະບ່ອນ ກໍແຮ່ງຢາກໃຫ້ມີການຊ່ວຍເຫຼືອ. ຈຸດປະສົງນີ້ແຫຼະ ຈັ່ງວ່າ ເອົາ ໄປຫຼານບໍ່ນະ? ຫຼານ ສາວຜູ້ຢູ່ນາ. ນີ້ແຫຼະ ພໍເປັນຄູ ພໍເປັນຄູຕິ ເໝາະໆແມະໆເນາະ. ວ່າໄດ້ຫາອັນນັ້ນຫາອັນນີ້ ຜູ້ນີ້ເອົາໃຫ້. ມັນມີບໍ່ເງິນໄປຊື້ຂະໜົມເນາະ? ອາຫຳ ພໍໄດ້ໄປຊື້ຂະໜົມ ບ່າວບໍ່ໄດ້ມີຂະໜົມມາຕ້ອນ. ໂດຍ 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 ອ້າວເນາະ ພໍໄດ້ໄປຊື້ຂະໜົມ ບ່າວບໍ່ໄດ້ມີຜູ້ສັງຕິດລົດຕິດລາງມາກໍມື້ນີ້. ວ້າຍ ບ່າວແສນໄປຮູ້ທາງບໍ່ໄດ້ໃສ ຄວັນກຸ້ມໆມາແລ້ວ ມີເອື້ອຍເພິ່ນນັ່ງນຳເນາະ. ໂອ້ຍ ວ່າ ເຫັນມາກໍດີໃຈແລ້ວ ພໍ່ແມ່ເອື້ອຍກໍດີໃຈແລ້ວ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆທີ່ ເອົາເນາະ ເບິ່ງຊົມ ເບິ່ງຊົມແລ້ວກະຈັ່ງໃດກໍໃຫ້ຄວາມຄິດຄວາມເຫັນແດ່ເດີພີ່ນ້ອງເດີເນາະ. ສົງສານຜູ້ເຖົ້າພີ່ນ້ອງເອີຍ ສົງສານຜູ້ເຖົ້າເພິ່ນເນາະ. ຈັ່ງໃດກໍສຸດແລ້ວແຕ່ຢາກຊ່ອຍແຫຼະພີ່ນ້ອງເອີຍ. ເຫັນຊຸມື້ນີ້ກໍຍັງ ໂອ້ຍ ໄປຫາຮອດກ້ານເດນີ້ ຫາກ້ານຫາເຍືອງ. ຊ່ຳເຮົາຊ່ອຍຄົນໃຫ້ເຫັນແຈ້ງເຫັນຮຸ່ງໄດ້ ຊ່ຳໃຫ້ຊີວິດໃໝ່ໃຫ້ກັບເພິ່ນພຸ້ນແຫຼະເນາະ. ຊ່ຳຈັດໂລກໃບໜຶ່ງໃຫ້ເພິ່ນໂລດນະ. ໂຍ ຈາກທີ່ບໍ່ເຄີຍເຫັນ ບາດນີ້ພໍຫ້ວຍແຈ້ງຂຶ້ນມານີ້ ປ້າ ຊ່ຳເກີດຊາດໃໝ່ເລີຍ ເນາະ. ຕົວແຈ້ງມາຊິບໍ່ຈື່ແມ່ຕູ້ບໍ່ແຮງເນາະ. ເຈົ້າເປັນຜູ້ໃດບໍ່ແຮງແລ້ວ. ແປກບໍ່? ແປກ ແລ້ວບໍ່ໄດ້ຄືຕາເອງ. ເອົ້າ ຢູ່ນຳຕົວເອງຢູ່ບໍ່ ຕາເອງຢູ່ຕຸ. ບໍ່ຄືແຕ່ເກົ່າ. ມັນເປັນສີປ່ຽນເນາະ. ສີປ່ຽນ. ໃສກວ່າເກົ່າແມ່ນບໍ່? ແຈ້ງກວ່າເກົ່າ ແຈ້ງກວ່າເກົ່າ. ແຈ້ງກວ່າເກົ່າ. ພຸ້ນໃນວັດວາ ພຸ້ນ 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 ເຫັນໝົດ. ເຫັນໝົດວ່າ ໃສ່ແວ່ນສາຍຕາບໍ່ໄດ້ໃດ. ເບິ່ງ ເບິ່ງ ຕ້ອງໃສ່ແວ່ນ. ຈັກປີແລ້ວກໍ ອັນແບບວ່າທີ່ລາວມືດມານີ້ນະ. ມັນຊິລາຍ ຕ້ອງ ເຮົາຕ້ອງໄປຕັດ. ລາວມືດຊ່ວງເດືອນ 5 ເດືອນ 6. ສະແດງວ່າ ເດືອນ 9 ກໍໄປຜ່າຕັດ. ວັນທີ 26 ເດືອນ 9 ປີ 2025. ໂດຍ ໂດຍ ໂດຍ. ເອົາ ກະຊັ້ນແຫຼະພີ່ນ້ອງເນາະ ກະເບິ່ງນຳກັນເນາະ ພິຈາລະນານຳກັນໄດ້ພີ່ນ້ອງເອີຍ. ທ່ານໃດເພິ່ນຢາກຊ່ອຍ ຜູ້ຊ່ອຍກໍຍິນດີພີ່ນ້ອງເອີຍ. ບໍ່ໄດ້ພາໄປຫາໝໍ ຫຼືວ່າ ຖ້າວ່າ ອາດຈະຄືທາງເອື້ອຍເພິ່ນເວົ້າຫັ້ນແຫຼະເນາະ ວ່າຈະໄດ້ຫ້ອງນ້ຳ ກັບຫ້ອງນ້ຳ ເຮັດກໍ່ຫ້ອງ. ແມ່ນ. ເຮັດພື້ນກໍ່ຫ້ອງໃຫ້ລາວເນາະ ແມ່ຢູ່ ກໍ່ຫ້ອງໃຫ້ລາວ ທ່ຽວຂຶ້ນທ່ຽວລົງ. ອັນນີ້ໃນສິ່ງທີ່ເພິ່ນຂໍຢ່າງທີສອງ ຖ້າວ່າເນາະ ຊ່ອຍພໍ່ທາງດ້ານຕາບໍ່ເຫັນ ກໍພໍຊ່ອຍບໍ່ໃຫ້ຄວາມລຳບາກແກ່ເພິ່ນປານໃດຊີ້ນະ ພີ່ນ້ອງເນາະ. ອັນນີ້ກໍຄືໃນຄວາມເປັນຫ່ວງເປັນໃຍຂອງລູກ. ກະຖ້າຊິເຮັດໃຫ້ພໍດ້ວຍນ້ຳພັກນ້ຳແຮງເຈົ້າຂອງກໍບໍ່ແຮງ ແຮງບໍ່ເຖິງ ວ່າແລ້ວກໍໄດ້. ຫາຢູ່ຫາກິນພໍກຸ້ມເຈົ້າຂອງກໍພໍແຮງແລ້ວເນາະ. ແຕ່ວ່າເປັນຫຍັງຄືຢາກໃຫ້ຜູ້ອື່ນເຂົ້າມາຊ່ວຍເຫຼືອ ກໍຍ້ອນເຮົານີ້ແຫຼະ ຢາກໃຫ້ພໍ່ເນາະ ໄດ້ຢູ່ສະດວກສະບາຍ ກໍຢາກໃຫ້ເຫັນຮຸ່ງ ພີ່ນ້ອງເອີຍ ໃນນາມລູກຄົນໜຶ່ງ ວ່າແລ້ວກໍໄດ້. ໂດຍ ໂດຍ. ຂອບໃຈ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ເບິ່ງຢູ່ນີ້ ມັນຍັງໄປ ຈັກຢູ່ບໍ່? ເອີ ຖ້ວຍເບິ່ງດູຫັ້ນ. ຖ້ວຍເບິ່ງດູຫັ້ນ. ມາພຽງ ເອີ ເດ້ ເດ້ ຖ້ວຍເບິ່ງແຫຼະ. ຊ່ວຍກິນເດ້ເນາະ. ຕູ້ຊ່ວຍຊອງ. ມາພຽງ. ເອີ ແອັບເປິ້ນ. ເອີ ຄືກິນໄດ້ເນາະ. ຫຼານບອກເນາະ. ເອີ ຈັກແມ່ນ ແຫຼະ. ເອົາ ທາງທີມງານກໍ ໂດຍເນາະ ທາງພໍ່ແມ່ກໍຂອບໃຈ ໂດຍ ໂດຍ. ປອດໄພ ໃຫ້ໄດ້ພາອາໄສກວ່າເກົ່າໄປ ໂດຍ ໂດຍ. ຮັກຄົນແພງ. ສາທຸ ໄດ້ເຂົ້າມາຢ້ຽມຢາມນີ້. ໂດຍ ເອົາ ມີແຕ່ນັ້ນແຫຼະຊະເນາະ ກໍຕິດຕາມຮັບຊົມຕໍ່ໄປພີ່ນ້ອງເນາະ. ຖ້າວ່າມີການຊ່ວຍເຫຼືອກໍກັບເຂົ້າມາພີ່ນ້ອງເນາະ ຫຼືວ່າຖ້າຜູ້ຫຼັກຜູ້ໃຫຍ່ທ່ານໃດຢາກໃຫ້ເຂົ້າມາອັບເດດ ຢາກໃຫ້ເປັນສະພານບຸນ ກໍທາງທີມງານກໍຍິນດີເດີພີ່ນ້ອງເດີ. ແຕ່ວ່າມື້ນີ້ກໍທາງບ່າວຕ້າກໍບໍ່ມີຫຍັງມາຝາກມາຕ້ອນເນາະພີ່ນ້ອງເນາະ ກໍນີ້ແຫຼະ ມາຖ່າຍເນາະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ຕາມທາງເອື້ອຍເພິ່ນວ່າ ເອີຍ ເຂົ້າມາເບິ່ງແດ່ເນາະ ເປັນຈັ່ງໃດກໍໄດ້ຫຼືບໍ່ໄດ້ ກໍໃຫ້ຊຸມນ້ອງເຂົ້າມາເບິ່ງແດ່ວ່າຊັ້ນເນາະ. ເອົາ ເຂົ້າມາແລ້ວພີ່ນ້ອງເອີຍ. ເອີ ຂອບອົກຂອບໃຈ. ໂດຍ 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 ໂດຍເນາະ. ເອົາຊັ້ນ ຂອບໃຈ. ຜູ້ໃຫຍ່ໃຈດີເຂົ້າມາຊ່ວຍເຫຼືອກໍແຮງເປັນການດີ. ສາທຸເນາະ. ກັບນຳກັນບໍ່ເຈົ້າກັບບັດນີ້? ກັບນຳກັນ. ເອີ ມາບ້ານ. ໂດຍ ລູກຂໍອະນຸຍາດນະ ປົດໄມແດ່ເດີ ເອີບ ເນາະ. ແມ່ນໆໆ ເອົາໆ ພີ່ນ້ອງເອີຍ ຈົນສົງສານລາວເນາະ. ຜູ້ໃດນີ້ກະເບິ່ງ ພິຈາລະນາເບິ່ງພີ່ນ້ອງເນາະ ຄືລາວເວົ້າແຫຼະ ຖ້າບໍ່ໄດ້ທາງຕາກະຕາລຸ່ມຕາລ່າງ ນ້ຳຫ້ອງໃນກໍຍັງດີລາວວ່າ. ໂອເຄຊັ້ນພີ່ນ້ອງເນາະ ຫາກວ່າຄຳເວົ້າຄຳຈາໃດທີ່ເວົ້າບໍ່ນົວຫົວບໍ່ມ່ວນ ກໍຂໍໂທດຂໍອະໄພນຳພີ່ນ້ອງເນາະ. ຫາກວ່າຢາກຊົດຢາກຊ່ອຍທາງພໍ່ຕູ້ລາວ ກໍທາງບ່າວຕ້າ ຫຼືວ່າທາງທີມງານ ກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີ. ເອົາ ພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.